ພື່ອຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງກອງທັບລາວ-ໄທໃຫ້ແໜ້ນແຟ້ນຍິ່ງຂຶ້ນ, ໃນລະຫວ່າງວັນທີ 5 ຫາ 6 ມິຖຸນາ 2026 ນີ້, ທ່ານພົນເອກ ອຸກິດ ບຸນຕານົນ ຜູ້ບັນຊາການທະຫານສູງສຸດແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງສົມກຽດ ຢູ່ທີ່ກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍການຕ້ອນຮັບຂອງທ່ານພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະນາຍທະຫານຂັ້ນສູງ. ໃນໂອກາດມາຢ້ຽມຢາມດັ່ງກ່າວ, ສອງຝ່າຍກໍໄດ້ເຂົ້າຮ່ວມກອງປະຊຸມພົບປະສອງຝ່າຍຢ່າງເປັນທາງການ. ໃນກອງປະຊຸມທັງສອງຝ່າຍໄດ້ຮ່ວມກັນຕີລາຄາສູງຕໍ່ໝາກຜົນຂອງການພົວພັນຮ່ວມມືລະຫວ່າງສອງກອງທັບລາວ-ໄທ ໃນໄລຍະຜ່ານມາທີ່ໄດ້ຮັບການພັດທະນາ ແລະ ຮັດແໜ້ນຢ່າງຕໍ່ເນື່ອງ. ພ້ອມດຽວກັນນັ້ນ, ສອງຝ່າຍຍັງໄດ້ປຶກສາຫາລື, ແລກປ່ຽນທັດສະນະຮ່ວມກັນ, ກຳນົດທິດທາງແຜນການຮ່ວມມືໃນຕໍ່ໜ້າ ເປັນຕົ້ນແມ່ນ ການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນລາວ-ໄທ, ການແລກປ່ຽນຂໍ້ມູນຂ່າວສານ ແລະ ການສະກັດກັ້ນອາຊະຍາກຳຂ້າມຊາດ, ການຮ່ວມມືດ້ານການກໍ່ສ້າງ ແລະ ຍົກລະດັບບຸກຄະລາກອນທາງທະຫານລະຫວ່າງສອງປະເທດ. ພ້ອມນີ້ສອງຝ່າຍຍັງໄດ້ສືບຕໍ່ເສີມຂະຫຍາຍສາຍພົວພັນແບບບ້ານໃກ້ເຮືອນຄຽງທີ່ດີ ບົນພື້ນຖານການເຄົາລົບເອກະລາດ, ອຳນາດອະທິປະໄຕ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ ເພື່ອສ້າງຄວາມສົມບູນພູນສຸກໃຫ້ແກ່ປະຊາຊົນສອງຊາດ, ກໍຄືການຮັກສາສັນຕິພາບ ແລະ ສະຖຽນລະພາບໃນພາກພື້ນໃຫ້ມີຄວາມສະຫງົບ.